ນຳເຂົ້າມາ ໄປເຜີຍແຜ່ໃຫ້ປະຊາຊົນ ແລະ ທີ່ບ້ານເຮົາລົງໄປຫັ້ນ. ເອົາ ສ່ຳນີ້ແຫຼະເນາະ ບໍ່ສະບາຍແດ່ ຂໍຈົບ. ຕໍ່ໄປຈານແຕນ ຈານແຕນ ບໍ່ສະບາຍແດ່ ກໍມັນໄອ. ເອົາ ມາເດ້ ຕໍ່ເລີຍແຫຼະ ຈະໄດ້ແຮ່ງຫົວໜ້າທີມຊ້ຳຊິລົງພື້ນທີ່. ບໍ່ ຄົນໃໝ່ບໍ່? ໂອ້ ຢາກຜູ້ໃຫຍ່ໜ້ອຍໜຶ່ງ ງ່າຍ ມອບຈານເງິນຄຳເລີຍຊະ ສະນະ ຕໍ່ກໍໄດ້ນະ ຈານຄຳນະ ຈະໄດ້ກໍຊິໄດ້ເວົ້າໝົດສູ່ຄົນແຫຼະນີ້. ເອົາ ເຈົ້າກໍໄດ້ເວົ້າມາໜ້ອຍໜຶ່ງຄືນີ້ແຫຼະ ນີ້ກໍບໍ່ສະບາຍແດ່ກໍມັນ. ຂອບໃຈເນາະ FC ທ່ານຫຼ້າສຸດເນາະ ທີ່ໃຫ້ໂອກາດຂ້າພະເຈົ້າເນາະ ໃນການຂຶ້ນມາໂອ້ລົມຢູ່ໃນກອງປະຊຸມຂອງເຮົາ ແລະ ກ່ອນອື່ນໝົດຂໍຮຽນທາງທ່ານຮອງປະທານເນາະ ທ່ານໃນຄະນະກຳມະການ ແລະກະສະມາຊິກພາສະໂຕລາວທຸກທ່ານທີ່ຮ່ວມຢູ່ໃນກອງປະຊຸມຢູ່ໃນຄັ້ງນີ້. ແລະ ສຳລັບຂ້າພະເຈົ້າເອງເນາະ ມີຊື່ວ່າ ນາງຄຳຄຳ ສີບຸນເຮືອງເນາະ ບ້ານເກີດເມືອງນອນແມ່ນຢູ່ຫຼັກ 35 ເມືອງປາກຊ່ອງ ແຂວງຈຳປາສັກ ຖືວ່າເຮົາກະລ້ວນແລ້ວແຕ່ຢູ່ໃນຂົງເຂດດຽວເນາະ ຄືຢູ່ໃນແຂວງດຽວເຮົາ ແລະ ການຂຶ້ນມາຢູ່ໃນມື້ນີ້ກະຊິຄ້າຍໆຄືກັນກັບທຸກທ່ານເນາະ ກະຊິເອົາຢູ່ໃນຫົວຂໍ້ ຫຼືວ່າກະທູ້ ໂດຍສະເພາະກະແມ່ນກ່ຽວກັບການລົງພື້ນທີ່ເນາະ ແລະ ຂ້າພະເຈົ້າເອງເນາະ ກະແມ່ນພາຍໃຕ້ສາຍງານເພດຈະເລີນຊັບເນາະ ແມ່ທີມໃຫຍ່ຂອງຂ້າພະເຈົ້າກະຄືແມ່ວາສະໜາ ໂພທິລາດເນາະ ແລະ ຖືວ່າການລົງພື້ນທີ່ທຸກຄັ້ງກະແມ່ນໄດ້ຕິດຕໍ່ຫ້ອຍຕາມເພິ່ນຫັ້ນແຫຼະເນາະ ບໍ່ແມ່ນຫ້ອຍກົ້ນເນາະ ຫ້ອຍຕາມ ໃນການລົງພື້ນທີ່ ແລະ ກຸ່ມເປົ້າໝາຍກະແມ່ນເມືອງປາກຊ່ອງຫຼັກໆເນາະ. ເມືອງປາກຊ່ອງກະຖືວ່າ ຖ້າເຮົາເບິ່ງໂດຍລວມແລ້ວກະເປັນເມືອງທີ່ມີພືດອຸດສາຫະກຳ ກະຄືກາເຟເນາະ ທີ່ມີຄວາມຕ້ອງການຢູ່ໃນການໃຊ້ປຸຍຫຼາຍ ແລະ ຖືວ່າປຸຍເກົ້າກະເສດນາໂນຂອງເຮົາກະແມ່ນຕອບໂຈດເນາະ. ກະຄືຫຍັງ ຜ່ານມານີ້ເມືອງປາກຊ່ອງຂອງເຮົານີ້ກະມີການນຳໃຊ້ປຸຍແມ່ນຫຼາຍຊະນິດເນາະ ຫຼາຍແຮງ ແຕ່ວ່າມາເຈີເກົ້າກະເສດນາໂນ ຂໍ້ທີ່ເຮົາໄດ້ປຽບກະຄືມັນຈະ ເວລາເຮົາລົງພື້ນທີ່ນະ ກະຄືວ່າເຮົາຈະມີທາດທີ່ວ່າສາມາດຟື້ນຟູດິນເນາະ ຟື້ນຟູດິນ ເພາະສະນັ້ນແລ້ວກະເປັນ ເອີ້ນວ່າ ເປົ້າໝາຍອັນຫຼັກໆເນາະ ທີ່ປະຊາຊົນມີຄວາມຕ້ອງການຫຼາຍຫັ້ນແຫຼະ. ແລະ ສຳລັບການລົງພື້ນທີ່ໃນແຕ່ລະຄັ້ງເນາະ ກະຖືວ່າໄດ້ມີການປະສານສົມທົບກັບແມ່ທີມ ແລ້ວກະມີໃນຄະນະບໍລິສັດທີ່ວ່າເພິ່ນລົງໄປຊ່ວຍຫັ້ນເນາະ ແລະ ກ່ອນທີ່ພວກເຮົາຈະໄດ້ລົງໄປ ກະແມ່ນເຮົາໄດ້ມີການປະສານກັບບ້ານເປັນສ່ວນໃຫຍ່ເນາະ ຄືທີມຂອງຂ້າພະເຈົ້າເອງນີ້ ການລົງນີ້ກະເຮົາຈະເຮັດໃນລັກສະນະ S2 ເນາະ ກະຄືວ່າຈະບໍ່ໄດ້ຄ່ອຍປະສານກັບບ້ານໂດຍກົງຫັ້ນນະ ກະມີແຕ່ວ່າເຮົາລົງເຮືອນພໍ່ແມ່ປະຊາຊົນ ລົງເຮືອນອ້າຍເຮືອນນ້ອງ ເຮືອນພີ່ເຮືອນນ້ອງຫັ້ນແຫຼະ ກະໄດ້ຂາຍບໍ່ ຖາມວ່າກະໄດ້ຂາຍເນາະ ກະພໍໄດ້ຂາຍ ກະພໍໄດ້ວ່າມີຄະແນນ ມີຄະແນນໄດ້ຮັບໂບນັດ ພໍໄດ້ວ່າມາຮ່ຳມາຮຽນນີ້ແຫຼະເນາະ ໃສ່ນ້ຳມູກນ້ຳມັນ ເວົ້າງ່າຍໆ ແລະ ຫຼັງຈາກການລົງ S2 ໃນແຕ່ລະຄັ້ງເນາະ ກະອຸປະສັກມີບໍ່ ມີຫຼາຍເນາະ ບາງບ້ານລົງໄປກະຄືນາງໄຂ່ແກ້ວລາວວ່າຫັ້ນແຫຼະ ກະບໍ່ມີຮອດຄົນເນາະ ໃນກໍລະນີວ່າມີຄົນ ບາງຄັ້ງກະໄດ້ຂາຍບໍ່ ກະໄລ່ເກືອບວ່າສ່ຳບໍ່ໄດ້ຂາຍເນາະ ແຕ່ວ່າໂຕນັ້ນກະຊິທໍ້ໃຈບໍ່ກະບໍ່ ແຕ່ວ່າ 10 ບ້ານເຮົາລົງເນາະ ກະເບິດຢ່າງບ້ານດຽວເຮົາຊິບໍ່ໄດ້ຂາຍ ເຫຼືອນັ້ນເກົ້າບ້ານບໍ່ໄດ້ຂາຍໜ້ອຍກະຂາຍຫຼາຍ ຂ້າພະເຈົ້າເຊື່ອເນາະ ໂຕນີ້ເນາະ. ເພາະວ່າສຳລັບປຸຍເນາະ ທັງປຸຍເມັດປຸຍນ້ຳ ມັນເປັນສິ່ງທີ່ຊາວເມືອງປາກຊ່ອງຕ້ອງການ ເພາະວ່າອາຊີບຫຼັກຂອງເມືອງປາກຊ່ອງ ຫຼືວ່າຂອງລາວເຮົາ ກະແມ່ນການກະສິກຳ ການປູກຝັງເນາະ ເພາະສະນັ້ນແລ້ວ ໂຕນີ້ແມ່ນໂຈດຫຼັກເນາະ ຫຼືວ່າສິ່ງທີ່ປະຊາຊົນມີຄວາມຕ້ອງການ. ແລ້ວກະຖືວ່າໃນປັດຈຸບັນນີ້ເນາະ ກະນອກຈາກທີ່ວ່າເຮົາໄດ້ລົງກັບທີມເພດຈະເລີນຊັບ ແລະ ໃນຄະນະຂອງບໍລິສັດແລ້ວເນາະ ພວກຂ້າພະເຈົ້າເອງກະແມ່ນໄດ້ມີການລົງເອງຄືກັນໄດ໋ເນາະ ກະລົງກັບອາຈານຊາຍ ກັບນາງກຳແກ້ວໄດ້ລົງບໍ່? ຖາມວ່າໄດ້ລົງເນາະ ລັກແມ່ບ້ານໄປ ແມ່ນ ກໍໄດ້ລົງເນາະ. ບາງທີຂ້າພະເຈົ້າກໍເປັນ MC ບາງທີອາຈານສາຍພອນເນາະ ຂ້າພະເຈົ້າກັບອາຈານສາຍພອນຈະປ່ຽນກັນ ບາງຄົນເປັນ MC ບາງຄົນເປັນວິທະຍາກອນ ກາບແກ້ວປິດການຂາຍເນາະ. ແຕ່ວ່າເຮົາກໍໄດ້ລົງ ແຕ່ວ່າໃນອະນາຄົດເນາະ ກໍຊິມີການຕັດສິນໃຈເນາະ ເພາະວ່າເຮົາໄດ້ລົງມາຮຽນແລ້ວ ໄດ້ຮັບຟັງນະໂຍບາຍອັນດີເລີດຂອງບໍລິສັດຫັ້ນແລ້ວເນາະ ແລະ ນະໂຍບາຍດັ່ງກ່າວກໍຖືວ່າມັນຈະສ້າງປະໂຫຍດໃຫ້ແກ່ເຮົາຫຼາຍທີ່ສຸດ. ບັດນີ້ເຮົາຢາກໄດ້ປະໂຫຍດຫຼາຍທີ່ສຸດ ກໍຄືເຮົາຕ້ອງພັດທະນາຕົນເອງໃຫ້ໄດ້ຫຼາຍທີ່ສຸດເນາະ ກໍຄືໄດ້ລົມກັນກັບອາຈານສາຍພອນແລ້ວ ມື້ຄືນນີ້ກໍຊິຕັດສິນໃຈຮຽນໃຫ້ຈົບຫັ້ນແຫຼະ ແລ້ວກໍຊິພະຍາຍາມເຂົ້າຮ່ວມທຸກກິດຈະກຳຂອງບໍລິສັດ ແລ້ວກໍພະຍາຍາມລົງພື້ນທີ່ໃຫ້ໄດ້ຫຼາຍໆເນາະ. ລົງພື້ນທີ່ຫຼາຍໄດ້ຂາຍຫຼາຍ ລົງໜ້ອຍໄດ້ຂາຍໜ້ອຍ ບໍ່ລົງບໍ່ໄດ້ຂາຍເນາະ ກໍຊິມີສ່ຳນັ້ນເນາະ. ຂໍຂອບໃຈ. ໃນໂອກາດຕໍ່ໄປເນາະ ກໍຊິຂໍອະນຸຍາດ ບໍ່ລົງບໍ່ໄດ້ຂາຍ ໂອ້ ມອບໃຫ້ MC ທ່ານຕໍ່ໄປເນາະ ອາຈານສາຍພອນ ດວງປະເສີດເນາະ. ຂໍເຊີນທ່ານຕົບມືໃຫ້ອາຈານສາຍພອນເນາະ. ລົງພື້ນທີ່ຖ່າຍຮູບແດ່ ບໍ່ຢາກຖ່າຍ ບໍ່ຢາກຖ່າຍ ໄປນຳກັນ ຖ່າຍ ບອກເຂົາຖ່າຍກໍຍັງ ສະບາຍດີເນາະ ໝົດທຸກທ່ານເນາະ. ກະເນາະ ແຕ່ລະຄົນແຕ່ປະສົບການກະໃຫ້ຜົນກະຊິອັນດຽວກັນເນາະ. ແລະ ກ່ອນອື່ນ ຂ້າພະເຈົ້າເນາະ ຈະຂໍແນະນຳຕົນເອງເນາະ. ຂ້າພະເຈົ້າຊື່ວ່າ ສາຍພອນ ດວງປະເສີດເນາະ ມາຈາກບ້ານຫຼັກ 35 ເມືອງປາກຊ່ອງ ແຂວງຈຳປາສັກເນາະ. ແລະ ສຳລັບການລົງພື້ນທີ່ເນາະ ຂ້າພະເຈົ້າຈະມາເວົ້າກ່ຽວກັບການລົງພື້ນທີ່ ແລ້ວກະເປົ້າໝາຍໃນການສ້າງທີມເນາະ ຈະມີສອງຈຸດປະສົງເນາະ. ຄືຈຸດປະສົງທີໜຶ່ງນີ້ກະຄືທຸກທ່ານໄດ້ ເຮົາໄດ້ລົງພື້ນທີ່ເນາະ ບັນຫາກະຊິຄ້າຍໆກັນເນາະ ທີ່ວ່າແຕ່ລະຄົນເວົ້າມາ ກະຄືວ່າຂ້າພະເຈົ້າກະໄດ້ປະສົບພົບພໍ້ແບບນັ້ນອີ່ຫຼີເນາະ. ຄືລົງແຕ່ລະເທື່ອນີ້ ຂໍອະນຸຍາດ ສຳລັບຂ້າພະເຈົ້ານີ້ ຈະບໍ່ເວົ້າເຖິງວ່າຟ້າຝົນ ຫຼືວ່າຟ້າແດດຝົນຕົກ ມັນເປັນເລື່ອງທຳມະຊາດໂລດລະເນາະ ເຮົາຈະບໍ່ໄດ້ເອົາມາເປັນວ່າເປັນບັນຫາເນາະ. ແຕ່ວ່າສິ່ງທີ່ເຮົາຈະມາຫາບັນຫາຈຸດອ່ອນທີ່ວ່າເຮົາໄປລົງພື້ນທີ່ເນາະ ຫຼືວ່າບັນຫາທີ່ເຮົາພົບນີ້ກະແມ່ນການໄປລົງເນາະ ເຮົານັດຄົນເນາະ ສ່ວນຫຼາຍກະຄືອາຈານຄຳເວົ້າວ່າເຮົາລົງ ກະແມ່ນລົງ S2 ເນາະ ນຳທີມງານ ຄືອາຈານເພັດສະຫວຽນເນາະ ເມື່ອກ່ອນທີ່ວ່າຂ້າພະເຈົ້າກຳລັງເລີ່ມເຂົ້າມາ ແລ້ວກະໄດ້ລົມນຳເພິ່ນ ແລ້ວກະເບິ່ງຮູບແບບການສະເໜີຂໍ້ມູນຕ່າງໆເນາະ ກະແມ່ນຈຸດທີ່ວ່າເຮົາຕ້ອງຫຍຸ້ງຍາກນີ້ກະແມ່ນການລວມຄົນເນາະ. ແມ່ນເຮົາລວມນີ້ ຄິດວ່າເຮົາຊິມີຄົນເຂົ້າມາຫຼາຍເນາະ ແຕ່ວ່າສິ່ງທີ່ເຮົາໄປຕົວຈິງ ມັນອາດຊິບໍ່ໄດ້ຕາມທີ່ເປົ້າໝາຍເຮົາຄິດໄວ້ເນາະ. ອັນນັ້ນແມ່ນຂໍ້ຈຸດໜຶ່ງເນາະ. ແລະ ອັນທີສອງມາ ຄັນເວົ້າເຖິງກ່ຽວກັບວ່າປຸ໋ຍ ຄືເພິ່ນເວົ້າມາວ່າປຸ໋ຍເຮົາຫັ້ນມີຫຼາຍກ້າເນາະ ບາດນີ້ກໍບໍ່ແມ່ນແຕ່ບໍລິສັດເຮົາເປັນບໍລິສັດດຽວທີ່ວ່າລົງໂຄສະນາປຸ໋ຍເນາະ. ຄົນທີ່ເຂົາໄດ້ຮັບຜົນກະທົບຈາກປຸ໋ຍທີ່ບໍ່ໄດ້ມີຄຸນນະພາບເນາະ ແລະ ເຮັດໃຫ້ເຂົາຫັ້ນບໍ່ຄ່ອຍສົນໃຈເນາະ. ຄັນວ່າປຸ໋ຍມາແລ້ວກໍແມ່ນ ໂອ້ຍ ຈັກຊິລອງຫຼືບໍ່ ເພາະວ່າລອງມາແລ້ວມັນກໍບໍ່ໄດ້ຮັບຜົນຈັ່ງຊີ້ນະ. ສິ່ງທີ່ມັນບໍ່ຕອບໂຈດຕໍ່ເຂົາ ແລະ ເຂົາກໍເປັນອະຄະຕິໃນໃຈເຂົາເນາະ. ມັນເປັນສິ່ງທີ່ຢາກໃຫ້ເຮົາເປີດໃຈຮັບຄຳທີ່ວ່າເຮົາໄປສະເໜີໃຫ້ເຂົາຫັ້ນ ຫຼືວ່າປຸ໋ຍຂອງເຮົານີ້ສະເໜີແບບໃດທີ່ວ່າໃຫ້ເຮົາໄດ້ຂາຍຈັ່ງຊີ້ເນາະ ໃຫ້ເຂົາເປີດໃຈໃຊ້ຂອງເຮົານີ້ເປັນອັນນັ້ນກະຫຍຸ້ງຍາກເນາະ. ແລະ ອັນທີສາມມາກະແມ່ນສິ່ງທີ່ເຮົາລົງໄປນີ້ ເພາະວ່າເຮົາຍັງ ຊ່ວງນີ້ເຮົາຍັງເກັບກ່ຽວປະສົບການເນາະ ໃນການຮຽນ ຄືວ່າເຮົາລົງໄປນີ້ ເຮົາກະປະສົບການບໍ່ທັນຫຼາຍ ແລະ ການນຳສະເໜີຄວາມຮູ້ອີ່ຫຍັງເຮົາກໍບໍ່ທັນມີຫຼາຍເນາະ. ກໍຖືວ່າໂຕນັ້ນກໍເປັນເຫດຜົນໜຶ່ງທີ່ເຮັດໃຫ້ເຮົາພໍ້ບັນຫາເນາະ ທຸກທ່ານກໍຄືຊິພໍ້ແບບນັ້ນເນາະ. ອັນນັ້ນແມ່ນຂໍ້ຫຍຸ້ງຍາກເນາະ ແລະ ຂໍ້ສະດວກທີ່ເຮົາໄປນີ້ກໍຄືເຮົາມີແມ່ທີມເນາະ ແມ່ທີມທີ່ວ່ານຳພາເຮົາໄປເນາະ ຄືທາງບໍລິສັດເພິ່ນຈະມີຜູ້ບໍລິຫານພາເຮົາໄປເນາະ. ອັນນັ້ນແມ່ນຂໍ້ສະດວກສຳລັບພວກເຮົາເນາະ ແລະ ຂໍ້ສະດວກອັນໂຕນີ້ນີ້ກໍແມ່ນເຮົາກໍນຳເອົາໄປໃຊ້ເນາະ ທີ່ວ່າເຮົາເຄີຍລົງໄປແລ້ວເພິ່ນເຮັດແບບໃດ ເຮົາກໍເດີນຕາມນຳເພິ່ນເນາະ. ອັນນີ້ແມ່ນ ຫຍຸ້ງຍາກໃນການລົງພື້ນທີ່ເນາະ ແລະ ແຕ່ວ່າເຮົາລົງໄປນີ້ ໂຕທີ່ຜົນໄດ້ຮັບຕາມມານີ້ກະແມ່ນຈຸດດີນັ້ນກະຄື ຜູ້ທີ່ເຂົາບໍ່ເປີດໃຈໃຊ້ ແຕ່ວ່າເຂົາໄດ້ໄປໃຊ້ປຸ໋ຍເຮົາແລ້ວ ເຂົາຕິດໃຈເນາະ ຖືວ່າເຂົາສັ່ງຄືນມານະ. ໂຕນັ້ນແມ່ນເຮົາພູມໃຈວ່າສິນຄ້າເຮົາແມ່ນຕອບໂຈດໃຫ້ເຂົາອີ່ຫຼີເນາະ ອັນນັ້ນແມ່ນໂຕທີ່ວ່າເຮົາພູມໃຈເນາະ. ແລະ ສຳລັບຈຸດປະສົງທີສອງເນາະ ກະຄືເປົ້າໝາຍໃນການສ້າງທີມໃນອະນາຄົດເນາະ ຄືໃນທີມຂອງພວກຂ້າພະເຈົ້າເນາະ ແມ່ນປຶກສາກັນໄວ້ວ່າຈະສ້າງໃຫ້ໄດ້ຢ່າງໜ້ອຍແມ່ນຫ້າຄົນ ຫ້າຕຳແໜ່ງງານເນາະ ນັ້ນກະຄື ໜຶ່ງແມ່ນ MC ເນາະ ສອງແມ່ນຜູ້ທີ່ບັນຍາຍກ່ຽວກັບລະບົບເນາະ ແລ້ວກະສາມາດບັນຍາຍສິນຄ້າໄດ້ເນາະ ທີ່ວ່າເຮົາຈະສ້າງກັນເນາະ. ແລ້ວກະອັນທີສາມ ທີສີ່ມາກະຄືອະທິບາຍກ່ຽວກັບຜົນລາຍໄດ້ຈາກບໍລິສັດເນາະ ທີ່ວ່າເຮົາຈະແນະນຳເນາະ ແນະນຳ ແລ້ວກະສອນຝຶກຊ້ອມກັນເນາະ. ແລ້ວກະອັນສຸດທ້າຍກະຄື ເຮົາຈະພະຍາຍາມໃຫ້ສະມາຊິກເຮົາທຸກຄົນໄດ້ມາຮຽນກ່ຽວກັບຫົກວົງກົມເນາະ 3S 1P ເຮົາໃຫ້ຈົບເນາະ ເພື່ອວ່າເຮົາຊິສ້າງຄວາມຮູ້ໃຫ້ແກ່ເຮົາເອງເນາະ ເພື່ອວ່າເອົາໄປນຳໃຊ້ໃນອະນາຄົດເນາະ. ແລ້ວກະໃຫ້ເດີນຕາມແຜນຜັງຂອງເພິ່ນເນາະ ຄືເພິ່ນເວົ້າວ່າເພິ່ນມີລາງໄວ້ໃຫ້ແລ້ວເນາະ ແບບດຽວກັບລາງລົດໄຟ ເຮົາຕ້ອງເດີນຕາມຜູ້ເພິ່ນມີປະສົບການມາກ່ອນ. ຖ້າວ່າເຮົາຍ່າງ ຫຼືວ່າເດີນອອກຈາກລາງ ກະຖືວ່າເຮົາເຮັດໃຫ້ເຮົາເປັນຈັ່ງໃດ ບໍ່ປະສົບຜົນສຳເລັດເນາະ. ອັນນີ້ກະແມ່ນທຸກຄົນກະຄືຊິຢາກປະສົບຜົນສຳເລັດໝົດທຸກຄົນ ເຮົາຕ້ອງເດີນຕາມເພິ່ນ ເຮົາຈຶ່ງຈະປະສົບຜົນສຳເລັດເນາະ. ກະຊິມີສ່ຳນີ້ເນາະ ຂໍຂອບໃຈ. ເຊີນທ່ານຕໍ່ໄປ. ທ່ານຕໍ່ໄປເນາະ ຍັງບໍ່ທັນຮູ້ຊື່ເພິ່ນເນາະ ໃຫ້ພໍ່ໃຫຍ່ເດີເນາະ. ຜູ້ເພິ່ນຢູ່ໃກ້ໆ ແມ່ນທີມຂອງອາຈານວົງປະເສີດບໍ່? ມາສະເໜີຂໍ້ຫຍຸ້ງຍາກ ຂໍ້ສະດວກ ແລ້ວກະແຜນໃນການສ້າງທີມຕໍ່ໄປ. ຂໍສຽງປະມື. ສະບາຍດີ ສະບາຍດີ ປະທານກຳມະການ. ໂຄວິດ ໂຄວິດເດີ. ເອົາ ເຈົ້າ ສະບາຍດີທຸກທ່ານເນາະ ຄອບຄົວພາສາລາວຂອງພວກເຮົາ. ກ່ອນອື່ນ ຂ້າພະເຈົ້າຂໍແນະນຳຊື່ກ່ອນ. ຂ້າພະເຈົ້າມີຊື່ວ່າ ທ້າວ ວົງປະເສີດ ແກ້ວຄຸນເມືອງ ມາຈາກບ້ານເຊນ້ຳນ້ອຍ ເມືອງປາກຊ່ອງ ແຂວງຈຳປາສັກເນາະ. ສຳລັບໃນການລົງພື້ນທີ່ໃນໜຶ່ງອາທິດຜ່ານມາ ເພາະວ່າຂ້າພະເຈົ້າເອງໄດ້ລົງຢູ່ສອງມື້ ຄືວັນທີ 29 ກັບວັນທີ 30. ໃນການລົງພື້ນທີ່ດັ່ງກ່າວ ຖືວ່າໄດ້ຕາມລູກຄ້າເກົ່າທີ່ເຄີຍນຳໃຊ້ປຸ໋ຍເກົ່າກະເສດນາໂນຂອງພວກເຮົາ ໃນການລົງໃນຄັ້ງກ່ອນເນາະ. ໃນການລົງຕາມເປັນຈັ່ງຊັ້ນ ຖືວ່າທຳອິດກ່ອນອື່ນເຮົາກໍຕ້ອງໄດ້ປະສານເຂົາເຈົ້າ ໄດ້ນັດຄົນ ຫຼັງຈາກນັ້ນເຮົາຈຶ່ງໄດ້ລົງໄປຫາ. ໃນການລົງໄປຫານັ້ນ ຖືວ່າຜົນລັບມັນກະໄດ້ດີເນາະ. ຄືມື້ທີໜຶ່ງ ຍອດຂອງປຸ໋ຍເຮົາກະໄດ້ໂຕນ 1 ໂຕນ. ສຳລັບກາເຟໃບເອງເຮົາກະໄດ້ຂາຍໄປເນາະ ເພາະວ່າເຮົາໄດ້ລົງໄປລວມໆທັງໝົດແມ່ນສອງບ້ານ ແຕ່ວ່າມີສີ່ຫ້າຄອບຄົວເທົ່ານັ້ນ. ແຕ່ວ່າຜົນລັບກໍຄືຍອດຂອງປຸ໋ຍເຮົາກະໄດ້ໂຕນໜຶ່ງ ແລະ ສຳລັບກາເຟໃບເອງເຮົາກະໄດ້ລວມແມ່ນກະໄດ້ຢູ່ 60 ປາຍເນາະ ລວມສອງມື້ແມ່ນ 95 ຖົງ. ອັນນີ້ຖືວ່າຜົນລັບຈາກການລົງພື້ນທີ່ຕົວຈິງ. ສຳລັບໃນການລົງພື້ນທີ່ດັ່ງກ່າວນັ້ນ ເຮົາແນ່ນອນຢູ່ແລ້ວ ເຮົາຕ້ອງມີອຸປະສັກ ມີຜົນດີ ແລະ ມີຜົນບໍ່ດີຕາມມາເນາະ. ອັນນີ້ເຮົາກໍສູ້ຊົນເພື່ອຈະຜ່ານຜ່າອຸປະສັກດັ່ງກ່າວນັ້ນ ເຮົາຕ້ອງໄດ້ມີແຜນໃນໂຕຂອງເຮົາເອງ ເຮົາຊິເຮັດຈັ່ງໃດເພື່ອໃຫ້ຜ່ານອຸປະສັກດັ່ງກ່າວເນາະ. ອັນນັ້ນ ໃນການລົງຕິດຕາມ ເຮົາຕ້ອງເບິ່ງຈຸດພິເສດຂອງສະມາຊິກເຮົາ ວ່າຜູ້ກ່ຽວຕ້ອງການຫຍັງແດ່. ຍົກຕົວຢ່າງ ເຮົາມີປຸ໋ຍ ແລະ ມີກາເຟ ອັນນີ້ເຮົາກໍຕ້ອງລົງເລິກຕົວຈິງເນາະ ໄປຖາມລາຍລະອຽດຕ່າງໆ. ສະນັ້ນ ຖືວ່າຜົນຕອບຮັບໃນການລົງພື້ນທີ່ກໍໄດ້ຫຼາຍພໍສົມຄວນເນາະ ເພາະວ່າ ຖ້າວ່າເຮົາປະຢູ່ເຮືອນແມ່ນຈະບໍ່ໄດ້ຂາຍເນາະ ຖ້າເຮົາບໍ່ລົງຕາມສະມາຊິກ ຫຼືວ່າລູກຄ້າທີ່ເຄີຍຊື້ເຄີຍໃຊ້ໃນເມື່ອກ່ອນ. ສະນັ້ນທຸກຄົນເຮົາຕ້ອງໄດ້ຕັ້ງເປົ້າໝາຍໃນຕົວຂອງເຈົ້າຂອງວ່າ ເຮົາຊິເຮັດແນວໃດຈະປະສົບຜົນສຳເລັດໃນສິ່ງທີ່ເຮົາຕ້ອງການ. ເຮົາຕ້ອງໄດ້ປະຕິບັດວາງແຜນໃນຈຸດນັ້ນເນາະ ມັນຈຶ່ງຈະສຳເລັດໄດ້. ອັນນີ້ແມ່ນໃນການລົງພື້ນທີ່ຂອງຂ້າພະເຈົ້າ ກໍມີພຽງສ່ຳນັ້ນເນາະ. ແລະ ທ້າຍສຸດ ນີ້ກໍບໍ່ມີຫຍັງ ກໍຂໍອວຍພອນໃຫ້ແດ່ຄອບຄົວພາສາໂກລາວຂອງພວກເຮົາ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ແລະ ໃຫ້ທຸກທ່ານ ໃຫ້ເຊື່ອໝັ້ນວ່າຕ້ອງມີເປົ້າໝາຍຂອງຕົນໃຫ້ຊັດເຈນເນາະ ແລະ ເຮັດໃຫ້ສຳເລັດ. ຂໍຂອບໃຈ. ສຳລັບຕໍ່ໄປຂໍເຊີນແມ່ວາສະໜາກ່ອນເນາະ ຂໍມາແຊປະສົບການ. ສະບາຍດີ ສະບາຍດີຄອບຄົວພັນໂກລາວເນາະ. ແມ່ວາດເວົ້າແລ້ວກໍຊິເວົ້າຕື່ມ ເພາະວ່າວາດນີ້ໄດ້ເວົ້າແລ້ວເນາະ ເພິ່ນກໍໃຫ້ເຮັດຄວາມເກົ່າ ເພາະວ່າຂ້າພະເຈົ້າຊື່ວາສະໜາ ໂພທິລາດ ຢູ່ເມືອງຊະນະສົມບູນ. ລົງພື້ນທີ່ກໍບໍ່ໄດ້ລົງຢູ່ບ້ານຕົວເອງດອກ ໄປລົງຢູ່ແຖວປາກຊ່ອງ ເພາະວ່າລົງພື້ນທີ່ກໍລົງໄປດ້ວຍລົດລາງພາຫະນະ ການຫຍຸ້ງຍາກຂອງຂ້າພະເຈົ້າກໍມີຫຼາຍຢ່າງ ແຕ່ເປັນຫຍັງຈັ່ງໃຈສູ້ ຂ້າພະເຈົ້າໄປກັບໂດຍສານ ໄປໂດຍສານມາໂດຍສານ ເປັນຫຍັງຈັ່ງໄປ ໄປຍ້ອນວ່າໃຈມັກ ໄດ້ບໍ່ໄດ້ກໍແມ່ນລຸຍ. ຜ່ານມາແມ່ນເຮັດກັບອາຈານຫຼາຍໆທ່ານ ເພິ່ນພາລົງພື້ນທີ່ເອງ ກໍເຫັນເພິ່ນເຮັດ ແລ້ວບັດນີ້ເພິ່ນຄາ ເພິ່ນໄປບ່ອນອື່ນ ຂ້າພະເຈົ້າກໍຢາກໄປ ຢາກເຮັດ ບໍ່ຢາກຢູ່ໝ່ອງເກົ່າ ວ່າຊັ້ນສາ. ໜ້ອຍຫຼືຫຼາຍ ຂ້າພະເຈົ້າກໍຕັດສິນໃຈໄປ ໄປແລ້ວກໍລົງນຳບ້ານນຳເຮືອນ ບ່ອນທີ່ເຮົາຮູ້ຈັກ ໄປນຳລູກຄ້າເກົ່າ. ຖາມວ່າຂ້າພະເຈົ້າໄປນີ້ໄດ້ຂາຍບໍ່? ຜົນຕອບຮັບດີເດ້. ຖ້າເຮົານັ່ງຢູ່ເຮືອນ ເຮົາໂທຫາເຂົາຊື່ໆ ເຂົາບໍ່ເຫັນໜ້າເຮົາ ເຂົາກໍ ເອີ ຊິຊື້ນະ ແລ້ວເຂົາກໍເຊົາໄປ. ຖ້າເຮົາໄປຮອດເຮືອນເຂົາ ເຂົາມີກາເຟ ມີຢາດີກະເພາະ ສິນຄ້າທີ່ເຮົາຖືໄປ ເຂົາກໍຊື້ດ້ວຍເກງໃຈ ກໍບໍ່ຈັກດອກ ເພາະວ່າເຂົາຊື້ເຂົາໄລ່ເຮົາໜີກໍບໍ່ຮູ້. ເພາະວ່າແມ່ວາດລົງໄປແລ້ວແມ່ວາດໄດ້ຂາຍວ່າຊັ້ນສາ ແລ້ວກໍດີໃຈ ແລ້ວກໍໄດ້ຍອດປຸຍມາ. ປົກກະຕິຂາຍຍາກໄດ໋ປຸຍ ບໍ່ແມ່ນວ່າຂາຍງ່າຍ. ຢູ່ເມືອງຂ້າພະເຈົ້າເອງ ເຂົາຊິຊື້ສອບໜຶ່ງຊະນະ ເຂົາຍັງບໍ່ຢາກຊື້ ເຂົາຊື້ແຕ່ປຸຍຕົວອື່ນ. ຂ້າພະເຈົ້າກໍໄປໝູ່ໃໝ່ ເຂົາບໍ່ເຊື່ອເຮົາຢູ່ບ້ານນີ້ ກໍໄປເຊື່ອຢູ່ໝູ່ໃໝ່ ໄປຫຼັກ 35 ເນາະ ລົງໄປສອງມື້ ຝົນຕົກ ຂ້າພະເຈົ້ານີ້ຍອມຮັບວ່າໄດ້ບຸນເນາະ ກໍເລີຍຈົ່ມລົງໃນກຸ່ມມັນວ່າ ໂອ້ຍ ຝົນຕົກ ໄປບໍ່ໄດ້. ບັນດາກໍຊິບໍ່ຈົ່ມນະເນາະ ເພາະວ່າມັນລືມ ຄືວ່າສົ່ງຫາໝູ່ເຈົ້າຂອງໄປເບິ່ງ ແລ້ວເປັນກຸ່ມໃຫຍ່ ເພາະອາຈານວ່າຝົນຕົກກໍບຸນນະ ຂ້າພະເຈົ້ານີ້ແຫຼະບຸນ. ບັດນີ້ລົດລາງພາຫະນະເຮົາກໍບໍ່ມີ ມີແຕ່ຍ່າງ ເຮັດຈັ່ງໃດ? ໄປຮອດເຮືອນສະມາຊິກ ກໍເວົ້າກັບເພິ່ນວ່າ ໄປ ເຮົາໄປເຮືອນຄົນທີ່ເຮົາຮູ້ຈັກກັນນີ້ແຫຼະ ແລ້ວກໍໄປກາງຂຶ້ນ ມີອີ່ດອກຜູ້ຊິມາຊື້. ພູມໃຈທີ່ໄປເຮືອນອາຈານສາຍພອນເນາະ ພີ່ນ້ອງອາຈານສາຍພອນຫຼາຍໆ ຫຼາຍໆ ບໍ່ແມ່ນຫຍັງ ໄປບັງຄັບເຂົາມາ ຂ້າງເຮືອນຂ້າງຊານ ໄປເອີ້ນເຂົາມາ ໄປຕົວະເອົາເຂົາມາ ມານີ້ກ່ອນຄາວໜຶ່ງ ມີຂອງດີມາຝາກ ເພິ່ນວ່າເດ້ ກາເຟຖືໄປມື້ນັ້ນ 15 ຖົງ ຢາດີກະເພາະຫ້າກ່ອງ. ເພິ່ນກໍໄປຕົວະເຂົາວ່າ ມີທາງບໍລິສັດມາ ເພິ່ນວ່າ ເຂົາເອົາຂອງມາໃຫ້ຊິ ເພິ່ນວ່າ ເມຍເພິ່ນກໍຈຳເປັນແນ່ເນາະ ເຂົາວ່າໃຫ້ເຂົາມາໃຫ້ຊິ ເມຍເພິ່ນກໍຕ້ອງຊື້ສອງສົບ ຈີກໃຫ້ເຂົາຊິ ກາເຟ 15 ຖົງ ຈະວ່າຂາດທຶນໄປເທົ່າໃດ? ຂາດທຶນໄປສອງຖົງ ເມຍເພິ່ນຈັດການຈີກໃຫ້ເຂົາຊິໝົດ ພວກເຂົາມາຫາ. ບັດນີ້ເພິ່ນກໍມານັບຄົນວ່າມີຈັກຄົນ ມັນມີ 13 ຄົນ ຍັດໃຫ້ຄົນລະຖົງເລີຍ ຈັກເຂົາຊື້ບໍ່ຊື້ບໍ່ຈັກ ແລ້ວກໍເອົາເງິນເຂົາໂລດ. ຂາຍແບບນີ້ກໍສະບາຍໄດ໋ ຂາຍແບບເຈ້ຍ ຢ່າເຮັດຄືແມ່ບ້ານເດີ ເຂົາຊິດ່າ ມັນມາແຕ່ວ່າ ໄປອີກແລ້ວ ມື້ທີສອງບັດນີ້ ໄປອີກ ໄປເຮືອນເອື້ອຍເພິ່ນບັດນີ້ ໄປນອນນຳເອື້ອຍເພິ່ນໄດ໋ບາດນີ້ ໄປຢູ່ເຮືອນເອື້ອຍເພິ່ນໄດ໋ເນາະ ໄປສີ່ຄືນ ກໍໄປບອກໃຫ້ລາວໄດ໋ບາດນີ້ ຄັນເຈົ້າບໍ່ຊື້ຊິບໍ່ມາຫາເຈົ້າຈັກເທື່ອ ບອກລາວຫັ້ນ ລາວກໍສັ່ງປຸຍ 2 ຕັນນະ ຄັນມີປຸຍເອົາມາໃຫ້ລາວເດນີ້ ໄປບັງຄັບເອົາເດີ ລູກທີມເກົ່າໃຜມີ ໃຜບໍ່ລືມມາບໍ່ສາຂານີ້ ໄປບັງຄັບເອົາ ເຮັດຕາມຄືແມ່ບ້ານເຮັດໂລດ ຊື້ບໍ່ຊື້ບໍ່ຈັກນະ ຈັບຖົງຍັດໃຫ້ໂລດ ຢ່າສັ່ງ ຖ້າມື້ໜ້າຂ້ອຍກໍໄປໃໝ່ເນາະ ແມ່ບ້ານເຮັດແບບນັ້ນເດີ. ມື້ນີ້ຊິໄປອີກນີ້ ໄດ້ບໍ່ໄດ້ບໍ່ຈັກ ຊິໄປອີກ ມື້ນີ້ນີ້ຊິຂໍຕິດລົດອາຈານຫຼວງປະເສີດໄປ. ມື້ກ່ອນຂ້າພະເຈົ້າໄປເຫັນອາຈານທະນະ ບາຍບາຍລາວອີກນະ ແຕ່ເພິ່ນວ່າເຮົາໄປກັບຜູ້ບ່າວ ເພິ່ນວ່າ ຜູ້ບ່າວກໍຢ່າ ບາ ສີ່ຕົ້ນເດ້ ອາຈານທະນັດ. ຄັນອາຈານທະນັດບໍ່ບາຍບາຍບໍ່ໄດ້ນະຫາ ປຸຍຫາ. ແມ່ນ ໄດ້ຍ້ອນອາຈານທະນັດບາຍບາຍເດີ ແມ່ບ້ານໄປອີກມື້ນີ້ ໃຫ້ມັນໄດ້ຍອດມາອີກເດີ. ກະຊິໝົດເທົ່ານັ້ນແຫຼະເນາະ ອັນນີ້ເວົ້າຄວາມຄິດຂອງເຈົ້າຂອງ ບັດນີ້ກະຊິຍອມຮັບວ່າຊິບໍ່ຈົມລົງເຟສລົງກຸ່ມດອກ. ຄິດວ່າຈົ່ມໃຫ້ໝູ່ຟັງ ຝົນຕົກ ຂ້ອຍໄປຖືກກຸ່ມໃຫຍ່ ມັນເອົາອອກບໍ່ໄດ້ຕິບັດນີ້ເນາະ. ອັນນີ້ເປັນບົດຮຽນເດີ. ຖາມວ່າຄອບຄົວພັນໂກລາວເຮົານີ້ສາມັກຄີກັນ ແມ່ບ້ານມັກ ບໍ່ຢູ່ຮອດເຮືອນ ມີຫຍັງກະມີແບ່ງກັນກິນ. ອາຍຸສ່ຳນີ້ນີ້ເຂົາບໍ່ຈ້າງດອກ ເດືອນ 500,000 ກະໄດ້ ເຂົາລຳຄານ. ແມ່ບ້ານເວົ້າເກັ່ງເວົ້າດຸ ແລ້ວກະຄົນອື່ນເຂົາກະຊິຊັງ ເຂົາລຳຄານ. 60 ປາຍປີແລ້ວ ຊິຢູ່ ຈັກມັນໄປບໍ່ເປັນ ເພິ່ນກະຊິລຶກມາຈາກພັນໂກນີ້. ໃຜບໍ່ຢູ່ແມ່ບ້ານກະຊິຢູ່ເຝົ້າ ເອົາສົມບັດມາ ອາຈານແບ່ງໃຫ້ຈັກຊິ້ນເນາະ ອາຈານເນາະ ແບ່ງໃຫ້ຢູ່ຕິ ຈັກຊິ້ນຈັກໃດ. ເອົາ ຂອບອົກຂອບໃຈຫຼາຍໆເດີ ທຸກຄົນມາແຊກັນ. ຕໍ່ໄປຂໍເຊີນທ່ານ ລືມຊື່ເດີ ຄຳມາເນາະ. ອັນນີ້ອາຈານສອນໃຫ້ລົງຄັນໄດລືມໂລດນີ້ແຫຼະ ເພາະວ່າອາຍຸມັນຫຼາຍ ມັນກະເລີຍລືມ. ຂໍເຊີນ ອາຈານເອີຍ ກະຍັງວ່າລົງຄັນໄດ ອາຈານສອນນະລືມແລ້ວ. ແນວຢາກໃຫ້ລືມ ມັນບໍ່ລືມ ບໍ່ລືມໄດ້ ຄັນຜູ້ບ່າວເອີຍ ຫັນໃສ່ຕາ. ເຈົ້າ ສະບາຍດີທຸກຄົນເນາະ. ຮຽນທ່ານປະທານ ຄະນະກຳມະການ ຜູ້ບໍລິຫານ ແລະ ບໍລິສັດພັດສະໂກລາວ ສະມາຊິກທຸກຄົນ. ມື້ນີ້ຂ້າພະເຈົ້າມາຮ່ວມກອງປະຊຸມ ຊື່ນາມ ເປັນຊື່ວ່າ ຊື່ນາມ ທຳມະ ວົງວິຈິດ ມາຈາກບ້ານນາໄຊຄຳ ເມືອງອຸທຸມພອນ ແຂວງຈຳປາສັກ. ກ່ອນຊິໄດ້ເຂົ້າມາຢູ່ບໍລິສັດພັດສະໂກລາວ ກະມີຜູ້ແນະນຳມາເນາະ ກະຄືອາຈານວິວ ທອງໄມ ມົນທະໄຊ ສຽງຕົບມືໃຫ້ເພິ່ນດັງໆ. ຂ້າພະເຈົ້າລົງພື້ນທີ່ ກະຄືທາງປາກຊ່ອງພຸ້ນແຫຼະເນາະ ເວົ້າເລື່ອງລົງພື້ນທີ່ ທາງປາກຊ່ອງບ້ານຕົວເອງນີ້ ເຂົາກະບໍ່ໃຊ້ຄືແມ່ບ້ານລາວວ່າ ມີແຕ່ຕົວເອງໃຊ້ເອງ ໃຊ້ຢາງ ປູກຢາງພາລາ. ແຕ່ວ່າປຸຍເກົ່າກະເສດນາໂນນີ້ຈະແມ່ນສ້າງ ປູກຢາງນີ້ງາມທີ່ສຸດເດີ. ແມ່ນ ຕົ້ນມັນນີ້ຂອງເຂົານີ້ປູກ 2 ປີແລ້ວ ຂອງຂ້າພະເຈົ້າປີໜຶ່ງພໍດີສ່ຳກັນກັບຂອງເຂົາ. ດຽວນີ້ ຈົນວ່າລູກຊາຍຈົນວ່າ ໂອ້ຍ ແມ່ຢຸດກ່ອນ ບໍ່ທັນຜ່າໃສ່ປີນີ້ ຢຸດກ່ອນ. ໃສ່ຢາງບໍ່ແມ່? ແມ່ນ ມັນງາມຫຼາຍ ແຕ່ວ່າມັນສັ້ນແຮງນະ. ແມ່ນ ຢາງພາລາ. ໃຫຍ່ເຕີບບໍ່ຢາງ? ດຽວນີ້ບໍ່ ຫົວໃຫຍ່ເຕີບແລ້ວເນາະ. ໃສ່ໂລດແລ້ວ ໃຫຍ່ໄວແຮງມີ. ມັນສັ້ນ ແຕ່ວ່າມັນສັ້ນແຮງນະ. ງາມກວ່າໝູ່ເຂົາຢູ່ເນາະ. ແມ່ນ ເອົາ ອີ່ຫຼີແລ້ວ ໂຕສັ້ນແຂນກະມີ ໄປເບິ່ງກະໄດ້. ຕອນນີ້ນະ ອັນນີ້ຄົນໃສ່ງາມບໍ່ ບັດນີ້ຄົນໃສ່ງາມ ຄົນໃສ່ກະບໍ່ງາມປານໃດແລ້ວອາຈານເອີຍ. ໃສ່ໂລດ ແມ່ນ ໃສ່ປຸຍຕົວນີ້ແຫຼະ ປຸຍເມັດ ປຸຍນ້ຳ ປຸຍເມັດ ໃສ່ປຸຍເມັດກ່ອນ. ແມ່ນ ປັບປຸງດິນກ່ອນ. ບາດນີ້ກະ ມໍຊິເປີດຝົນເນາະ ປາຍຝົນ ເຮົາກະມາໃສ່ປຸຍນ້ຳ ມາສີດ ສີດໂຕປຸກສີສົ້ມກັບສີຂຽວ ແລ້ວກະພາໂວກີນ ສີດສອງເທື່ອຫັ້ນລະ. ກະພໍດີວ່າ ຊາຍວ່າຢຸດກ່ອນ ບໍ່ທັນຟ້າວສີດ. ແມ່ນ ມັນງາມປີນີ້ ບໍ່ທັນໄດ້ລົງ ບໍ່ທັນໄດ້ໃສ່ ຍັງບໍ່ປູກມັນ. ແຕ່ວ່າຂ້າພະເຈົ້າລົງພື້ນທີ່ຄືທາງປາກຊ່ອງເນາະ ບໍ່ແມ່ນບ້ານຂ້າພະເຈົ້າເອງ ບ້ານຂອງອາຈານມີ ລາວເປັນຕໍ່ຂ້າພະເຈົ້ານີ້ແຫຼະ ເປັນສະມາຊິກ. ກະລົງໄປກະແຕ່ລະບ້ານກະຄືທີ່ທຸກຄົນເວົ້າຫັ້ນແຫຼະເນາະ ແບບວ່າບ້ານບ່ອນຍາກກະບໍ່ຢາກມີຄົນຫັ້ນນະ ແຕ່ວ່າແມ່ມີລາວກະໄປນຳຫາເດ້ ໄປນຳຫາພີ່ຫານ້ອງກັນແຫຼະ ໄປນຳມາແລ້ວກະ ເຂົາກະມາລວມກັນແຫຼະ ກະມີຍອດຊື້ຍອດຂາຍຢູ່ໄດ໋ແຫຼະ ສົມວ່າເຂົາຍາກຫັ້ນນະ. ທາງປາກຊ່ອງນີ້ເຂົາໃສ່ປຸຍອາລີແມ່ນຄືຄວາມອາຈານທ່ານພາມາເວົ້າອີ່ຫຼີເນາະ ອາຈານ. ໃຊ່ ຂະໜາດລົງບ້ານໜຶ່ງນີ້ ມາໄດ້ຍອດກະຕັນ 2 ຕັນໄດ້ເດີ ລົງງວດທີອິດນີ້ໄດ້ຂາຍ 7 ຕັນ ບັດງວດທີສອງມາ ງວດ 15 ໄດ້ບັດນີ້ ອາຈານເປັນໄດ ຂ້າພະເຈົ້າກະບໍ່ມີລົດໃຫຍ່ຄືແມ່ບ້ານ ແຕ່ວ່າໃຫ້ຂີ່ລົດຈັກ ລົດຈັກໄປ ຄວາມມັນໃຫຍ່ຈົນບໍ່ເຫັນຫົວ ໄປກັບອາຈານຢູ່ ແມ່ນ ແຕ່ວ່າຕອນນີ້ຫັ້ນກະບໍ່ທັນໄດ້ລົງເນາະ ຫາກຊິລົງຫັ້ນແຫຼະ ວ່າຊິຕາມຫາລູກຄ້າເກົ່າເນາະ ຕາມຫາລູກຄ້າເກົ່າ ກະມີສ່ຳນັ້ນແຫຼະເນາະ ເວົ້າ ມີສ່ຳນັ້ນແຫຼະ ຂໍຂອບໃຈ. ເຊີນອາຈານແກ້ວອຸດອນ. ຊື່ແມ່ແກ້ວ ອຸດອນສີຫາຈັກ ມາຈາກກາຈຽງ ບ້ານດົງບົກນ້ອຍ. ສາວບາຈຽງ ສາວບາຈຽງ. ຈຸດດີຂອງແມ່ແກ້ວນີ້ບໍ່ໄດ້ຂາດໂຮງຮຽນ ກໍນອກຈາກວ່າເຈັບເປັນ. ເລື່ອງລົງພື້ນທີ່ນີ້ແມ່ແກ້ວຍັງບໍ່ທັນໄດ້ລົງນຳໝູ່ ບໍ່ຮູ້ຊິເວົ້າວ່າຈັ່ງໃດຫັ້ນນະ. ຫາກແຕ່ວ່າກໍຢາກລົງຢູ່ ຫາກແຕ່ວ່າມັນບໍ່ມີອັນ ບ່ອນຊິໄປ ບໍ່ຈັກບ້ານຈັກເມືອງໃຜ ເພາະວ່າຄົນຜົວກຸດສະໄພລອຍຢູ່ໃນໜອງບົກນ້ອຍຫັ້ນ ມັນບໍ່ແມ່ນຄົນທ້ອງຖິ່ນບໍ່ຮູ້ ຄົນທ້ອງຖິ່ນບໍ່ພາເຮັດຫັ້ນນະ. ຖ້າວ່າຄົນທ້ອງຖິ່ນພາເຮັດກໍຊິຮູ້ເຮັດນຳເຂົາເຈົ້າຢູ່. ມັນບໍ່ຮູ້ຈັກວ່າບ້ານໃດບ້ານໃດ ບໍ່ເຄີຍໄປໃສຈັກເທື່ອ ຢູ່ແຕ່ເຮືອນ. ນອກນັ້ນ ອອກຈາກເຮືອນແລ້ວກໍແມ່ນໄປວັດໄຊ ອອກຈາກວັດໄຊແລ້ວກໍມາຮຽນ ແລ້ວແມ່ແກ້ວບໍ່ໄດ້ໄປໃສ. ບໍ່ໄດ້ໄປທາງໃດ. ຢູ່ທີ່ໂຮງຮຽນບໍ່ເຄີຍຂາດ ນອກຈາກເຈັບເປັນ. ຄຳວ່າລົງພື້ນທີ່ບໍ່ໄດ້ລົງນຳໝູ່ ຈຸດອ່ອນຂອງຂ້ອຍເດີນີ້ເດີ. ເອົາເບິດຕົວນີ້ແຫຼະ. ຊິໄປໃສກໍມາຮຽນ ມາ ຕົບມືໃຫ້ແຕນແດ່. ເຊີນທ່ານແຕນເນາະ. ມາສະໝັກກັບ ມາສະໝັກເປັນສະມາຊິກພັກກູ ແຕ່ວ່າເຮັດສົມຜູ້ຂາຍເນາະ ບໍ່ໄດ້ຮູ້ຫຍັງເນາະ. ເນຍ ມຶງເຄີຍວ່າເປັນລາວມາແຕ່ອິນເດຍ ເອົາລະ ຢູ່ຕາມທີ່ເຮົາຮູ້. ສະບາຍດີເນາະ ຂ້າພະເຈົ້າຊື່ແຕນ ແກ້ວຕາ ມາຈາກບ້ານເຊັດໂຄດເນາະ. ແຕ່ຊ່ວງນີ້ກໍບໍ່ຄ່ອຍໄດ້ລົງພື້ນທີ່ ເພາະວ່າມີທຸລະຫຼາຍ. ກໍຄິດວ່າກຳລັງຊິລົງເນາະ ກຳລັງຊິໄປລອງເບິ່ງວ່າຊິເປັນຈັ່ງໃດຫັ້ນນະ. ຄັນຊິເວົ້າແລ້ວກໍທາງກໍຍາກອີ່ຫຼີຫັ້ນແຫຼະ ບ່ອນຊິໄປ ແຕ່ວ່າກໍຊິລອງໄປເບິ່ງ ສູ້ເບິ່ງວ່າຊິເປັນຈັ່ງໃດ ຊິໄດ້ຫຼືບໍ່ໄດ້ ເຮົາກໍຕ້ອງລອງກ່ອນເນາະ. ທີ່ຜ່ານມາທີ່ເຄີຍລົງກໍບາງບ້ານກໍໄດ້ ບາງບ້ານກໍບໍ່ໄດ້ ມັນກໍມີຄວາມທໍ້ຫຼາຍຢ່າງ ແຕ່ກໍສູ້ ສູ້ຈົນຮອດມື້ນີ້ແຫຼະ. ທາງມັນຍາກ ເຮົາກໍຢາກໄປຕິ ເຮົາກໍໄປທາງງ່າຍໆເນາະ. ຂ້າພະເຈົ້າກໍໄດ້ເອົາມາໃຊ້ເອງ ທີ່ໄດ້ຂາຍຫັ້ນ ກໍຄືຄົນທີ່ມາເຫັນຂອງຂ້າພະເຈົ້າວ່າມັນງາມ ແລ້ວກໍໄດ້ນຳມາຊື້ນຳ. ແຕ່ໂຕທີ່ວ່າໄປຂາຍຫັ້ນ ບາງບ້ານກໍໄດ້ຫຼາຍ ບາງບ້ານກໍໄດ້ໜ້ອຍເນາະ. ອັນສ່ວນຫຼາຍກໍຊິໄດ້ຂາຍແຕ່ປຸຍນາ ປຸຍເມັດກໍສອງສາມໂຕນເທົ່ານັ້ນແຫຼະ ບໍ່ໄດ້ຫຼາຍດອກ. ກໍຄືຜ່ານມາກໍເຄີຍໄປຢູ່ ແຕ່ວ່າໄປບ້ານໜຶ່ງກໍເຄີຍໄປກໍທີ່ບ້ານທ່ານຮອງໄດ້ລົງຫັ້ນແຫຼະ ໄດ້ຂາຍກາເຟຖົງດຽວ ກັບເມືອ ໂອ້ຍ ຄິດທໍ້ ຊິລົງຕໍ່ຢູ່ບໍ່ ເກີດໃນໃຈ. ບັດມາຢູ່ເຮືອນເຄີຍໄດ້ໄປແລ້ວ ກັບມາຢູ່ເຮືອນກໍຄືແມ່ບ້ານລາວວ່າ ກັບມາຢູ່ເຮືອນກໍຄິດຢາກລົງໄດ໋ ແຕ່ບາງຄັ້ງກໍບໍ່ມີພາຫະນະຊິໄປ. ແລ້ວເບິດສ່ຳນີ້ເນາະ ຂໍຂອບໃຈ. ບໍ່ຈັກຊື່. ເຈົ້າ ສະບາຍດີທັງສອງເນາະ. ກ່ອນອື່ນກໍຂໍນັບຖືທາງຜູ້ອຳນວຍການບໍລິສັດ ແລະ ຄະນະກຳມະການເນາະ ແລະ ສະມາຊິກຄອບຄົວພາສາໂກລາວຂອງເຮົາເນາະ. ສຳລັບຂ້າພະເຈົ້າແມ່ນຊື່ ສຸກສະຫວັດ ນ້ອຍລຸງເມືອງເນາະ ບ້ານເຊນ້ຳນ້ອຍ ເມືອງປາກຊ່ອງ ແຂວງຈຳປາສັກນີ້ແຫຼະເນາະ. ສຳລັບຂ້າພະເຈົ້າກໍຫາໄດ້ມາຮູ້ຈັກກັບບໍລິສັດເຮົານີ້ກໍປະມານທິດສອງທິດນີ້ເນາະ. ໄດ້ມາເຫັນຕົວຈິງສະຖານທີ່ ແລະກະສຳນັກຂອງບໍລິສັດເຮົານີ້ ແລະກະເຮົາກະຮູ້ສຶກວ່າ ໂອ້ ທາງຄອບຄົວໂກລາວເຮົານີ້ເນາະ ມີຜະລິດຕະພັນທີ່ວ່າໜ້າເຊື່ອຖືວ່າຊັ້ນຊະເນາະ. ານກະເລີຍກະລອງນຳໃຊ້ ໂດຍສະເພາະແມ່ນປຸຍເມັດຫັ້ນ ແລະກະກາເຟເນາະ ແລະກະຢາພະຍາດອິນຊີຫັ້ນ ກະລອງໃຊ້ ຊົມໃຊ້ຕົວເອງນີ້ແຫຼະກ່ອນເນາະ ກວດ ແລ້ວກະຄືຊິເບິ່ງກະມີຜົນແດ່ແຫຼະ ຄືກາເຟເນາະ ເຮົາໃຊ້ເອງກະບໍ່ຫຼາຍບໍ່ໜ້ອຍ ກະຮູ້ວ່າເຫັນຜົນວ່າຊັ້ນຊະ ເຈົ້າ. ແລ້ວກະຄືລົງພື້ນທີ່ນີ້ ຂ້າພະເຈົ້າກະບໍ່ທັນໄດ້ລົງເທື່ອນຳທີມງານເນາະ ເພາະວ່າຂ້າພະເຈົ້າກະມີວຽກສ່ວນຕົວຫັ້ນແຫຼະເນາະ ຈັນຫາສຸກກະບໍ່ມີເວລາໄປເນາະ ກະຕ້ອງໄດ້ໃຫ້ທາງລັດຖະບານຂອງເຮົາເນາະ ແຕ່ເຮົາຕ້ອງໄດ້ ໃນອະນາຄົດບາງເທື່ອເຮົາຕ້ອງໄດ້ລົງ ຫຼືວ່າປຶກສາ ຄັນບໍ່ໄດ້ລົງຕົວຈິງຄວາມນຳອ້າຍນ້ອງ ເຮົາກະໄດ້ປຶກສາຫາລືກັນເນາະ ວາງແຜນຊ່ວຍເພິ່ນ ຫຼືວ່າເຮົາກະອັນນັ້ນແຫຼະເນາະ ເຮົາຕ້ອງໄດ້ຮ່ວມມືກັບທີມງານວ່າຊັ້ນຊະເນາະ ມີຫຍັງເຮົາກໍປະສານຊ່ວຍເຫຼືອກັນເນາະ. ຂ້າພະເຈົ້າກໍຊິມີປະມານນັ້ນເນາະ ກໍຊິພະຍາຍາມຮຽນຄອດທາງໜ້າບໍລິສັດນີ້ແຫຼະ ໃຫ້ມັນຮູ້ ຮັບຮູ້ເລິກເຊິ່ງເນາະ ນີ້ກໍບໍ່ທັນໄດ້ເຂົ້າໃຈເລິກເຊິ່ງປານໃດເນາະ ເຈົ້າ. ກໍຊິມີສ່ຳນັ້ນເນາະ ຂອບໃຈທາງໜ້າບໍລິສັດເຮົາ ຂອບໃຈຫຼາຍໆ. ຕໍ່ໄປກໍຮຽນເຊີນທາງຜູ້ໃຫຍ່ເຮົາເນາະ ລອງຂຶ້ນມາແນະນຳຊື່ ຫຼືວ່າໃຫ້ທາງຄອບຄົວ ຮັລໂຫຼ ອັນນີ້ເຮົາຂໍນັບຖືກອງປະຊຸມເນາະ ນັບຖືທີ່ມາຮ່ວມນີ້ນະ. ຂ້າພະເຈົ້າໃນນາມຊື່ວ່າ ຄຳແກ້ວເນາະ ຄຳແກ້ວ ຄຳວົງສາ ຢູ່ບ້ານອຸປະຊາ ເມືອງປາກຊ່ອງ ແຂວງຈຳປາສັກ. ກ່ອນອື່ນຈຶ່ງມາພີ້ ຈຶ່ງມາຫາບໍລິສັດ ແມ່ນອາຈານປະເສີດເນາະ ອົງປະເສີດນຳມາ ເອົາມາ. ແຕ່ກ່ອນເຮົາກໍເຊື່ອຖືຢູ່ ເຮົາເຮັດສວນກາເຟກໍໄລຍະໜຶ່ງ 10 20 ປີແລ້ວ 10 ປີ 20 ປີແລ້ວ ບໍ່ເປັນໝາກ ບໍ່ຮັບໝາກຮັບຜົນວ່າຊະ. ເລີຍພວກຄົນບໍລິສັດທາງພຸ້ນແຫຼະ ສອງສາມບໍລິສັດ ທາງອ້າຍນ້ອງໄທນີ້ມາ ຈ່າຍປີຊື່ ຊຶ່ງເພິ່ນ 2 ລ້ານປາຍກໍບໍ່ມີ ບໍ່ໄດ້ຮັບໝາກຮັບຜົນ. ອັນນີ້ເລີຍໄດ້ຍິນຂ່າວວ່າ ຫຼັງຈາກນັ້ນເຮົາກໍເຂົ້າດາວເຮືອງ ບໍລິສັດດາວເຮືອງ 4 ປີ ເພິ່ນໄຄແນ່ ບໍລິສັດດາວເຮືອງນັ້ນ ບໍ່ໄດ້ກິນເຂົ້າ ເວລາເຮົາທຸກຈົນນີ້ ລູກກາເຟກໍໄດ້ ເພິ່ນກໍໃຫ້ 10 ລ້ານ 10 ພັນເບຍ ແລ້ວເພິ່ນເອົາໄປກາງເບຍຫັ້ນນະ ແລ້ວບໍ່ຕິປະມານກັນ. ອັນນີ້ເລີຍຜິດພາດເພິ່ນໄປຕົວເອງແຫຼະ ມັນຢູ່ຂະເໝນ ມັນໄດ້ຍິນຂ່າວສ່ຳນັ້ນແຫຼະ ເພາະວ່າຂ້ອຍກໍໄດ້ຍິນຂ່າວສ່ຳໄປຢູ່ຂະເໝນຫັ້ນແຫຼະ ຈັບເຮັດໄປເຮັດບໍ່ດີ ເລີຍຫຼັງຈາກນັ້ນເມືອງປາກຊ່ອງເຮົາກໍລົດລະເນາະ ປີໜຶ່ງນະ ກໍໄດ້ຮັບໝາກຮັບຜົນນຳດາວເຮືອງ ເຂົ້າກິນເພິ່ນກໍຊ່ວຍ ຄັນຢາກໄດ້ເງິນ ຕ້ອງການເງິນ ເພິ່ນກໍໃຫ້ກ່ອນ ກໍຮອດໄດ້ເກັບກ່ຽວກາເຟ ເພິ່ນກໍສົ່ງຄືນເພິ່ນນະ ດີເລີຍ ເຂົ້ານຳເພິ່ນນຳ 4 ປີ. ອັນນີ້ນະ ໄດ້ຍິນຂ່າວເອງເລີຍ ທາງຫຼານນີ້ຢູ່ບ້ານເຊນ້ຳນ້ອຍ ໄດ້ມາຂາຍຢານີ້ນະ ຂາຍກາເຟ ຂາຍຢາ ລູກເອີຍ ເພິ່ນວ່າ ຢາກເຂົ້າບໍ່ ກະເສດເຮົາ ເຮົາເຄີຍມີຢາຟັດແຂ້ວບໍ່ ເພິ່ນມາຂາຍເນາະ ຫຼັງຈາກນັ້ນ ເລີຍໄດ້ຍິນຂ່າວວ່າ ຖ້າມາຂາຍປຸຍ ປຸຍສັງວາລານຕົວະ ປຸຍຊີໂນ ຊີໂນ ນາໂນເນາະ ນາໂນ 9 ເປີເຊັນ ນາໂນ ເລີຍຊື້ນຳເພິ່ນໄປນັ້ນ ເອົາຫົກຖົງ ໃສ່ສາມຖົງ ຍັງສາມຖົງ ຍັງສາມ ຍັງບໍ່ໃສ່ ອັນນີ້ ອັນນັ້ນ ເຂົ້ານຳ ຍຸແນວໃດ ເຮົາກໍໄປນຳໜ້ານຳເພິ່ນເນາະ. ຄົນທຸກຄົນຍາກ ຄົນຊົນນະບົດ ຕາມຊົນນະບົດ ນັ້ນແຫຼະ ບໍ່ມີການລົງທຶນລົງຮອນຫຍັງ ບໍ່ທັນໄປ ມີດິນມີຕອງຍັງບໍ່ທັນໄປເລີຍ ມີແຕ່ມາ ອັນນັ້ນແຫຼະ ຂໍຈົບແລ້ວ ທາງເມືອງອຸດົມໄຊ. ໂອເຄເນາະ ສະແດງວ່າຄົບໝົດທຸກທ່ານແລ້ວເນາະ. ກໍຊິເລີ່ມຫົວຂໍ້ສຳຄັນໄດ້ບັດນີ້ MC ເຮົາໝູ່ໄປໃສລະເນາະ. ເອົາໃຫ້ທ່ານອາຈານພັກຜ່ອນຊະມື້ນີ້. ໂອ້ ຄືໄປຮຽນເນາະ ຮຽນເປັນຈັ່ງໃດທີ່ເຮົາຮຽນມານັບແຕ່ມື້ວານ ດີບໍ່? ເຂົ້າໃຈຢູ່ບໍ່ລະ? ເຂົ້າໃຈຢູ່ແບບງົງໆເນາະ. ກໍບໍ່ເປັນຫຍັງເນາະ ໃຫ້ເຮົາສຶກສາເອົາແຕ່ລະຂໍ້ແຕ່ລະຂໍ້ໄປເນາະ ແຕ່ລະຂໍ້ໄປ. ເພາະວ່າເຮົາຊິມານັ່ງຮຽນໃຫ້ເຂົ້າໃຈໂລດ ຊິບໍ່ໄດ້ດອກ. ເພາະວ່າທີ່ມານັ່ງຮຽນຢູ່ນີ້ເນາະ ຄືຢ່າງຫຼາຍທ່ານກໍຮຽນລັດເດ້. ເຮົາຮຽນ ATP ກ່ອນ ປົກກະຕິຮຽນປີທີ 4 ໜຶ່ງກ່ອນ ແຕ່ວ່າຫຼັງຈາກຈົບຈະໄດ້ໄປເພີ່ມອີກເນາະ. ເພິ່ນກໍຊິມີການໃຫ້ຕັດເສື້ອສູດ ໃຜແດ່ຊິຕັດເສື້ອສູດ ຍົກມືຂຶ້ນ. ຕັດເປັນກ່ອນ ຕັດໄປກ່ອນນະ ເປັນໂມເດວເລີຍ. ເພາະແຕ່ວ່າໃຊ້ເງິນເຈົ້າຂອງໄດ້ບັດນີ້. ຫຼັງຈາກທີ່ເຮົາມີລາຍໄດ້ຄົບເທົ່າໃດກໍ ເພິ່ນສົ່ງເງິນຄືນໃນລະບົບຜັງ. ໃຜຈື່ແດ່? ບໍ່ຈື່. ເທົ່າໃດ? 2,000 ຈ່າຍກ່ອນ 1,000 ຈ່າຍກ່ອນ 1,000 ຈ່າຍກ່ອນ 1,000. ໂອ້ ສະແດງວ່າຕັດສູດ 2,000 ບາດ ຈ່າຍກ່ອນ 1,000 ມື້ໄປຮັບສູດຈ່າຍອີກ 1,000. ເອົາ ຖຽງກັນເອງແລ້ວບັດນີ້. ຈ່າຍ 600,000 ກ່ອນ ຈ່າຍ 600,000 ກ່ອນ. ມື້ໃດໄປຕັດສູດ ຈ່າຍ 600,000 ກ່ອນ. ຫຼັງຈາກໄດ້ສູດ ຈ່າຍເບິດ ຫຼັງຈາກໄດ້ສູດຈ່າຍເບິດ. ແມ່ນ ແມ່ນ ໄປຈຳໃຫ້ເຂົາກ່ອນ ຄືບໍ່ ມາຈຳກ່ອນເນາະ 600,000 ເນາະ. ມີແຕ່ວ່າກຽມຊື່ຄົນທີ່ມາຮຽນເນາະ ຕ້ອງການແບບນີ້ ແຕ່ໃຫ້ມາຮຽນ ຖືກຕົກບໍ່ຕົກບໍ່ເປັນຫຍັງ ຕັດສູດໄວ້ກ່ອນ ວັດສູດວັດຂະໜາດໄວ້ກ່ອນ. ຫຼັງຈາກທີ່ໄດ້ເສື້ອສູດມາແລ້ວ ເຮົາກໍມາຮຽນໃຫ້ມັນຕົກ. ກໍຄືຕົກບໍ່ຕົກບໍ່ສຳຄັນດອກ ສຳຄັນບ່ອນວ່າເຮົາເຂົ້າໃຈບໍ່ ເຮົາເຂົ້າໃຈແລ້ວເຮັດວຽກເປັນບໍ່ ແລ້ວກໍຈັ່ງໄດ້ຮັບໃບແຕ່ງຕັ້ງເປັນກຳມະການເນາະ ເຕັມຄົບສູດເບິດເລີຍ ເຮົາຈັ່ງຈະໄດ້ຄ່າວິຊາການເນາະ. ຫຼັກໆຄືຢ່າງທີມງານເຮົາກໍທັງອີ່ພໍ່ເນາະ ກໍໄດ້ຮຽນຮູ້ ວັນທີ 8 ລົງແພບໍ່? ລົງເນາະ ຕ້ອງໄດ້ລົງແພເບິດທຸກຄົນເດ້. ລົງແພໄປເບິ່ງບັນຍາກາດຕ່າງໆນຳກັນ ຮ່ວມນຳກັນເລີຍເນາະ. ຫົວຂໍ້ຕໍ່ໄປ ຕອນນີ້ຈັກໂມງແລ້ວນີ້? ເຮົາຈະເຂົ້າອີກປະມານຊ່ວງບ່າຍໂມງເຄິ່ງເນາະ ບໍ່ທັນເນາະ ປະມານນັ້ນເນາະ ປະມານບ່າຍໂມງເຄິ່ງ ບ່າຍໂມງ 45 15 ບ່າຍໂມງ 15 ນາທີ. ໂອເຄ ປະມານບ່າຍໂມງ 15 ນາທີ ເຮົາພໍ້ກັນຢູ່ທີ່ນີ້ ຈະເປັນຫົວຂໍ້ສຳຄັນເລີຍ. ແລ້ວທາງອາຈານເພິ່ນຈະຂຶ້ນມາຊ່ວງບ່າຍເນາະ ແລ້ວໃຫ້ທຸກຄົນລົງໄປກໍຮັບປະທານອາຫານກຸ່ມເຈົ້າຂອງຄືເກົ່າ. ໂອເຄ ພັກຜ່ອນ ຕົບມື. ຂອງຝາກ ຂອງຝາກ ອັນທ່ານຮອງບັກຫຼາຍໆ ເຂົາເຈົ້າບໍ່ໄດ້ໃຫ້ຄົນອື່ນກິນໄດ້ ແຕ່ທ່ານຮອງກິນຄົນດຽວ. ທອດປາ ຕົ້ມປາ ໝົກໄຂ່ ອັນນັ້ນ ຂົ້ວໄຂ່ປາ ປາຄົນດຽວເດີ ມີແຕ່ປາ ແມ່ນ ແມ່ມີວ່າຖື ແມ່ນສີສະຫວັນວ່າຖືເອົາແດ່ຂອງຝາກທ່ານຮອງວ່າ. ເພາະວ່າເຂົາເອົາເງິນໄປຈ່າຍແພງ ເຂົາເອົາເງິນໄປຈ່າຍແພງເນາະ ແລ້ວເຂົາໃຫ້ໝໍມາຟຣີ ເອົາໄປຊະ. ຜູ້ນີ້ລົງໃຫ້ຜູ້ນີ້ຕົວດຽວ. ຄືນັກຮຽນເສຍເງິນບໍ່ລົງແພ ບໍ່ອາຈານ ບໍ່ໄດ້ເສຍເດ້ ບໍ່ຈະພວກ ເຄີຍລົງ ເສຍເງິນເດ້ ເຮົາຊື້ຂອງເຂົາກິນ. ພວກໝູ່ເນາະ ອັນນັ້ນຈະວ່າ ເພາະວ່າມັນຊິແປງ ເອົາເງິນມາກະຈາຍເອົາໄປໄດ້ ມື້ນີ້ຕົວປຸຍນີ້ ຊິໄປລອງຂໍຢືມໃຫ້ກ່ອນ ໄປສົ່ງບ້ານເຈົ້າ ຄັນຝົນບໍ່ຕົກ ເຈົ້າກໍໄປສົ່ງເອງ ສົ່ງເອງເດີ ສົ່ງເອງ ເຈົ້າລົງໄປຄືມື້ນີ້ເຈົ້າລົງໄປເນາະ ເຈົ້າລົງໄປ ເຈົ້າມາມື້ໃດກໍ ແມ່ນ ມັນເຂົ້າ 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 ຄືແຜນນີ້ຖ້າເຈົ້າຊິໃສ່ລົດ ກໍບໍ່ທັນລົງກໍໄດ້ ບິດບໍ່ທັນລົງກໍໄດ້ ເດີ ສົ່ງໄປກ່ອນ ດຽວຂ້ອຍ ຫຼັງຈາກແລ້ວຕາມ ໃຫ້ຢືມມາກ່ອນ ສົ່ງນະ ສົ່ງເນາະ ທີຫຼັງເນາະ ຕິ ຈະສົ່ງໄປ 200,000 ໜຶ່ງ ອັນນີ້ເຂົາເລີຍ ມີແຕ່ພີ່ນ້ອງເບິ່ງແມ່ນໄປ 600,000 ກໍໄວ້ເຂົາກໍຍັງບໍ່ໄດ້ເລີຍ ແມ່ນບໍ່ ຢືມບໍ່ໃຫ້ ຢືມເຂົາເນາະ ເຂົາສົ່ງແລ້ວກະ ກາເຟທີ່ວ່າສົ່ງນັ້ນ ສົ່ງໃຫ້ 200,000 ໃຫ້ທັງທີມບໍ່ ແລ້ວໜຶ່ງເອົາເປັນກຳໄລເດີ ເປັນກຳໄລ ເອົາມາຂາຍ ມາຂາຍ ເປຍ ນ້ຳມັນມີຢູ່ ແຕ່ວ່າຄະແນນບໍ່ໄດ້ແລ້ວ ມັນ ເປັນຍາມຕົວນັ້ນ ເພາະວ່າຊິເອົາເງິນໄປຊື້ຢູ່ໃນຕອນນັ້ນ ມີແຜນຊື້ເອງຢູ່ ຢືມເມື່ອ ກໍເຮົາໄປຂາຍຂອງເຂົາ ເຈົ້າໄດ້ກະທົງ ເຈົ້າກໍເບີກເອົາ ໂອ້ຍ ໜ້າເມື່ອ ເພື່ອນຄຸນເລີຍທຳອິດ ເມື່ອ ບໍ່ໄດ້ໄປອີກ ແລ້ວຄຸຍນ້ຳໃຫ້ຄະແນນ ດຽວຊິລົງຄະແນນໃຫ້ ລົງໄປຫຼາຍເນາະ ພີ່ນ້ອງສອງອັນໃຫ້ ໃຫ້ມາຂາຍອີກຄົນບໍ່ມີ ນີ້ກໍຟຣີກັບ ຕົວປຸຍມີແຕ່ຊິບໍ່ໃຫ້ ແມ່ນແລ້ວ ມັນ ສົ່ງເຂົາ 200,000 ເຂົາສະໜາມເນາະ 250,000 ກໍຊິໄດ້ 12 ບໍ່ 12 ກໍໄດ້ 600,000